ດີຕ້ອນຮັບເຂົ້າສູ່ Easy to ຮຽນເນາະ ຫຼືວ່າໜ້າເຟສບຸກສຳລັບການຮຽນຮູ້ກ່ຽວກັບ Microsoft Office ເນາະ. ເຊິ່ງເຟສໂຕນີ້ກໍຄືຕັ້ງໃຈຈະເຮັດຂຶ້ນມາເພື່ອຈະເປັນບ່ອນແຫຼ່ງຮຽນຮູ້ເນາະ ສຳລັບຜູ້ທີ່ສົນໃຈກ່ຽວກັບ Microsoft Office ເນາະ. ຢູ່ໃນຫັ້ນກໍຊິມີທັງ Excel ມີທັງ Word ເນາະ, ແຕ່ວ່າ EP ມື້ນີ້ຈະສອນງ່າຍໆເນາະ ກ່ຽວກັບການນຳໃຊ້ການຄິດໄລ່ເປີເຊັນເນາະ, ການຄິດໄລ່ເປີເຊັນດ້ວຍ Excel ເນາະ. ໃນການຄິດໄລ່ເປີເຊັນດ້ວຍ Excel ນັ້ນ ມັນກໍຈະເຮັດໃຫ້ເຮົາງ່າຍຂຶ້ນ ບໍ່ວ່າຊິເປັນສຳລັບການຄິດໄລ່ສິນຄ້າເພີ່ມຂຶ້ນ ຫຼືວ່າສິນຄ້າຫຼຸດລົງເນາະ ຫຼືວ່າໃຊ້ກັບວຽກງານອື່ນໆເນາະ. ແຕ່ວ່າຢູ່ໃນຫົວຂໍ້ນີ້ເນາະ ສຳລັບ EP 01 ຫຼືວ່າການຄິດໄລ່ກ່ຽວກັບເປີເຊັນນີ້ ບາງຄົນອາດຈະຄິດວ່າ ເອ ມັນງ່າຍເກີນໄປເນາະ, ແຕ່ບາງຄົນກໍອາດຈະຍັງບໍ່ຮູ້ເນາະ. ແຕ່ວ່າເຖິງແນວໃດກໍຕາມເນາະ ໃນບົດຮຽນທຳອິດເນາະ ກໍຢາກຈະເລີ່ມຈາກອັນງ່າຍໆໄປກ່ອນເນາະ. ໂອເຄ ຖ້າຊັ້ນເພື່ອໃຫ້ເຮົາຫັ້ນບໍ່ເປັນການເສຍເວລາເນາະ ເຮົາສາມາດເຂົ້າມາໃນຕາລາງ Excel ຂອງເຮົາເລີຍເນາະ, ເຊິ່ງພາຍໃນເວລາປະມານ 10 ນາທີເນາະ ກໍຈະເຮັດໃຫ້ທ່ານຮູ້ຈັກໃນການໃສ່ສູດໃນການຄິດໄລ່ເປີເຊັນຂຶ້ນ ຫຼື ເປີເຊັນລົງເນາະ ພຽງແຕ່ 10 ນາທີເທົ່ານັ້ນ. ໂອເຄ ຖ້າຊັ້ນເຮົາເລີ່ມກັນເລີຍເນາະ. ໂອເຄ ເພື່ອໃຫ້ພວກເຮົາໄປພ້ອມກັນ ຂ້າພະເຈົ້າຈະລຶບຂໍ້ມູນຕົວນີ້ເລີຍເນາະ. ໂອເຄ ສຳລັບໃນການຄິດໄລ່ເປີເຊັນດ້ວຍ Excel ຂອງພວກເຮົານີ້ ຄືຂ້າພະເຈົ້າໄດ້ເຮັດຕົວຢ່າງລາຄາສິນຄ້າຂຶ້ນມາເນາະ, ຕົວຢ່າງເຊັ່ນວ່າລາຍການເນາະ, ລາຍການມັນຈະມີພວກສະມາດໂຟນເນາະ ຫຼືວ່າພວກ iPhone ຕ່າງໆເນາະ. ອັນນີ້ເປັນພຽງຕົວຢ່າງເນາະ, ລາຄາກັບຕົວຈິງອາດຈະບໍ່ຖືກກັນເນາະ, ແຕ່ເຮົາຄິດວ່າບໍ່ມີໃຜສົນໃຈເນາະ, ເພາະສິ່ງທີ່ພວກເຮົາກຳລັງຈະໂຟກັສ ຫຼືວ່າເອົາໃຈໃສ່ ນັ້ນກໍຄືກ່ຽວກັບການຄິດໄລ່ເປີເຊັນເນາະ. ໂອເຄ ຕົວຢ່າງເຊັ່ນວ່າ iPhone 5 16 ກິກເນາະ, ລາຄາຢູ່ລ້ານໜຶ່ງເນາະ. ໂອເຄ ລາຄາຢູ່ລ້ານໜຶ່ງເນາະ. ໂອເຄ ແລ້ວ iPhone 5 32 ກິກເນາະ. ໂອເຄ ແນ່ນອນມັນຕ້ອງແພງກວ່າ ຕົວຢ່າງເຊັ່ນວ່າລ້ານຫ້າເນາະ. ໂອເຄ ລ້ານຫ້າ. ແລ້ວ iPhone 5S ເນາະ 16 ຕົວນີ້ມັນແພງກວ່າເນາະ. ໂອເຄ ອັນນີ້ເປັນລາຄາທີ່ເຮົາຕັ້ງໄວ້ໃນເບື້ອງຕົ້ນເນາະ. ຕອນນີ້ເຮົາຊິປັບລາຄາຂຶ້ນເນາະ, ປັບລາຄາຂຶ້ນແນ່ນອນ ສິນຄ້າລາຄາມັນກໍຈະເພີ່ມຂຶ້ນ ແລ້ວເຮົາຊິປັບເປັນເປີເຊັນເນາະ, ຄືນີ້ກໍຄືເຮົາເປັນເປີເຊັນ ເປີເຊັນ. ໂອເຄ ຕົວຢ່າງເຊັ່ນ 10 ເປີເຊັນ ມາຖາມຕະຫຼາດເນາະ ແລ້ວກໍໄດ້ຂາຍທີ່ຫຼາຍ ຄົນນິຍົມຫຼາຍ ເຮັດໃຫ້ມັນເບິດ ແນ່ນອນລາຄາມັນກໍຂຶ້ນ ເພາະວ່າຢ່າງເປັນວຽກການຮູ້ຈັກຖາມເຂົາເຈົ້າເນາະ ເຮັດເປັນຫຍັງ. ໂອເຄ 14 ເປີເຊັນ 19 ເປີເຊັນ 10 ເປີເຊັນ. ໂອ້ 10 ເປີເຊັນຫຼາຍເນາະ. ຊັ້ນ 10 ເປີເຊັນຂອງລາຄາເຮົາທີ່ຕັ້ງໄວ້ ຫຼືວ່າ 14 20 ເປີເຊັນ ຈະເປັນເທົ່າໃດ ເຮົາມາເບິ່ງກັນເນາະ. ໃນການຄິດໄລ່ສູດຂອງພວກເຮົາ ທາງແມ່ນເຮົາ ຫຼືວ່າສາມາດຄິດໄລ່ໄດ້ເນາະ ໂດຍຕ້ອງກົດເຄື່ອງໝາຍເທົ່າກັບກ່ອນໃນການຄິດໄລ່ສູດ ເຊັ່ນວ່າ ເຄື່ອງໝາຍເທົ່າກັບເນາະ ຢູ່ໃນຄີບອດ ຈາກກົດເທົ່າກັບແລ້ວ ຄລິກໃສ່ຫ້ອງ ແລ້ວເຮົາກໍມາຄູນໃຫ້ກັບເປີເຊັນເນາະ. ໂອເຄ ເປີເຊັນເຮົາໄດ້ແລ້ວ ໃນວົງເລັບກ່ອນເນາະ ໃສ່ໃນວົງເລັບ. ໂອເຄ ເປີເຊັນນີ້ເທົ່າກັບ ໜຶ່ງບວກໃຫ້ 6 ເປີເຊັນເນາະ. ໂອເຄ ເຮົາກໍຈະໄດ້ແບບນີ້ ກໍຈະໄດ້ລາຄາທີ່ຕັ້ງໄວ້ເນາະ ລາຄາທີ່ມັນຂຶ້ນເປັນເປີເຊັນເນາະ ລາຄາທີ່ຕັ້ງໄວ້ຄູນໃຫ້ເປີເຊັນ. ເວລາເພີ່ມເນາະ ແນ່ນອນມັນຈະຕ້ອງເທົ່າກັບໜຶ່ງບວກເນາະ ແລ້ວກໍ 6 ເປີເຊັນນະ ລອງເບິ່ງເນາະ. ໂອເຄ 10 ເປີເຊັນຂອງລ້ານໜຶ່ງກໍແນ່ນອນແສນໜຶ່ງເນາະ ຄັນຊັ້ນມັນກໍຈະຖືກຢູ່ 1,100,000. ໂອເຄ ແຕ່ຖ້າວ່າມັນນ້ອຍໆແບບນີ້ເນາະ ແນ່ນອນບໍ່ຈຳເປັນໃຊ້ Excel ກໍໄດ້ ແຕ່ວ່າບາງທີຂໍ້ມູນສິນຄ້າເຮົາອາດຈະຫຼາຍກວ່ານີ້ ບາງທີເຮົາໃຊ້ຈາກຄິດໄລ່ອາດຈະບໍ່ສະດວກເນາະ ຫຼືວ່າເວລາເຮົາປັບຂຶ້ນປັບລົງແນ່ນອນ ຖ້າເຮົາຕັ້ງໄວ້ເທື່ອໜຶ່ງແລ້ວ ເຮົາກໍສາມາດປັບໄດ້ຕາມໃຈເລີຍ. ຫຼັງຈາກທີ່ເຮົາໄດ້ຫ້ອງໜຶ່ງແລ້ວເນາະ ເພື່ອເປັນການ copy ສູດໃນເຊວຕໍ່ໆໄປເນາະ ເຮົາກໍສາມາດເອົາເມົາຂອງເຮົາໄປຕັ້ງໃສ່ເຄົາເຊີຕາມທີ່ເຈລຸ່ມນີ້ເນາະ ມັນຈະເປັນເຄື່ອງໝາຍບວກ ແລ້ວກົດເມົາຄ້າງໄວ້ ແລ້ວກໍດຶງລາກລົງມາ ດຶງລົງມາ ກໍຈະເຫັນວ່າມັນຈະ copy ລົງມາ ປຶບ ນີ້ຄືສຳເລັດແລ້ວເນາະ ໃນການຄິດໄລ່ເປີເຊັນຂອງເຮົາ. ຄັນຊັ້ນເຮົາມາລອງມາປ່ຽນເປີເຊັນເບິ່ງ ຈາກ 14% ຂອງລ້ານຫ້າ ມັນຈະເພີ່ມເປັນ 1,710,000. ລອງຂຶ້ນພຽງແຕ່ 5% ເບິ່ງເນາະ ມັນກໍຈະປັບໄປໃນໂຕຂອງມັນເລີຍ ໂດຍທີ່ພວກເຮົາບໍ່ຕ້ອງໄປຄິດໄລ່ຫຼາຍຄັ້ງເນາະ ພຽງແຕ່ເຮັດຄັ້ງດຽວແລ້ວກໍຖືວ່າຈົບໄປເລີຍ. ໂອເຄ ຄັນຊັ້ນ ຖ້າວ່າເຮົາຂຶ້ນແລ້ວ ກໍລະນີເຮົາຢາກລົບເດ ກໍລະນີຂຶ້ນລາຄາເນາະ ແນ່ນອນເຮົາ ຄືເຮົາເວົ້າໄປທີ່ວ່າເວລາຂຶ້ນລົງ ໜຶ່ງບວກເນາະ ເຮົາເປີເຊັນ ແຕ່ຖ້າລາຄາສິນຄ້າທີ່ເຮົາລົບ ແນ່ນອນມັນກະບໍ່ຍາກເນາະ ພຽງແຕ່ເຮົາປ່ຽນຈາກບວກມາເປັນລົບ ແນ່ນອນມັນກະຈະເຮັດໃຫ້ສິນຄ້າຂອງພວກເຮົາຈະກົງກັນຂ້າມກັນເລີຍ ປຶບ ນີ້ເນາະ ຈະເປັນແບບນີ້ເນາະ. ໂອເຄ ເພາະສະນັ້ນເຮົາຕ້ອງການເພີ່ມເຕີມ ບວກ ເພື່ອເຮັດໃຫ້ເຮົາເຂົ້າໃຈງ່າຍຂຶ້ນເນາະ ຄວາມຈິງຂ້າພະເຈົ້າໄດ້ກຽມມາອີກຕົວໜຶ່ງແລ້ວເນາະ ສຳລັບສິນຄ້າທີ່ຕ້ອງການທີ່ຈະລົດເນາະ. ໂອເຄ ເວລາລົດຄືເຮົາເວົ້າທີ່ແນ່ນອນເນາະ ເທົ່າກັບລາຄາທີ່ຕັ້ງໄວ້ ຄູນໃຫ້ ເປີດວົງເລັບເນາະ ໜຶ່ງ ແນ່ນອນເນາະ ໜຶ່ງລົບໃຫ້ຫ້ອງເປີເຊັນ ອັດວົງເລັບເນາະ ແລ້ວກໍກົດ Enter ຈາກກົດ Enter ແລ້ວກົດລາກລົງໄປເລີຍເນາະ. ໂອເຄ ພຽງເທົ່ານີ້ເຮົາກໍຈະໄດ້ສູດຄິດໄລ່ເປີເຊັນຂອງເຮົາຮຽບຮ້ອຍເນາະ ສາມາດນຳໄປປະຍຸກໃຊ້ກັບວຽກງານຂອງທ່ານໄດ້ຫຼາຍເນາະ. ແນ່ນອນອີກເທື່ອໜຶ່ງເນາະ ເພື່ອບໍ່ໃຫ້ເປັນການພາດໃນການຕິດຕາມຄລິບວິດີໂອຕໍ່ໄປ ທ່ານສາມາດກົດໄລໃນເຟສຂອງພວກເຮົາ ໃນເພຈຂອງພວກເຮົາ ກົດໄລນີ້ເນາະ ແລ້ວທ່ານກໍຈະເປັນຜູ້ຕິດຕາມຢູ່ໃນໂຕ ເພື່ອເປັນການກະຈາຍເຟສທີ່ຟຣີເນາະ ບໍ່ໄດ້ເສຍເງິນໃຫ້ຜູ້ອື່ນ ຄືຫຼາຍໆຄົນກໍຮູ້ວ່າຂອງຟຣີບໍ່ມີໃນໂລກ ແຕ່ວ່າເຟສນີ້ເຮັດຂຶ້ນມາເປັນຂອງຟຣີເນາະ ກົດແຊໃຫ້ໝູ່ໄດ້ຮູ້ໄດ້ເຫັນນຳເນາະ. ໂອເຄ ສຳລັບຄລິບມື້ນີ້ເຮົາຈະໝົດພຽງເທົ່ານີ້ເນາະ ແລ້ວຄລິບຕໍ່ໄປລໍຕິດຕາມເບິ່ງວ່າເຮົາຊິມາເຮັດກ່ຽວກັບຫົວຂໍ້ເລື່ອງໃດເນາະ. ສຳລັບມື້ນີ້ ບາຍບາຍ.